ດີ, ຍິນດີຕ້ອນຮັບທຸກທ່ານເຂົ້າສູ່ວິດີໂອເທຣນນິງ ການໃຊ້ງານພື້ນຖານ Microsoft Office ນະ ເຊິ່ງຈັດທຳຂຶ້ນໂດຍຂ້າພະເຈົ້າເອງເນາະ ອາຈານສົມຄິດ. ມາເລີ່ມກັນເລີຍເນາະ. ພາຍຫຼັງຕິດຕັ້ງ Microsoft Office ຮຽບຮ້ອຍເນາະ ເຮົາກໍມາເລີ່ມການໃຊ້ງານເນາະ. ໂດຍອາຈານຈະເລີ່ມສອນກ່ຽວກັບ Microsoft Office Word ເນາະ ຫຼື ສັນຍະລັກໂຕ W ໂຕນີ້ນີ້ເນາະ ກ່ອນເນາະ. ເຊິ່ງວ່າໂປຣແກຣມ Microsoft Office Word ນີ້ເນາະ ເປັນໂປຣແກຣມທີ່ວ່າລວບລວມເຄື່ອງມືໄວ້ສຳລັບການຈັດການກັບເອກະສານ, ພິມເອກະສານເນາະ. ເພາະສະນັ້ນ ຖ້າເປັນງານພິມ ເຮົາຕ້ອງຍົກໃຫ້ເພິ່ນເນາະ Word ນີ້. ບາດນີ້ເຮົາຊິໃຊ້ແນວໃດເນາະ? ກ່ອນອື່ນເຮົາຕ້ອງຮູ້ວິທີເປີດ ວິທີປິດມັນກ່ອນເນາະ. ວິທີເປີດແມ່ນເຮັດໄດ້ຫຼາຍວິທີເນາະ ເຊັ່ນ ເບສິກແທ້ໆ ແມ່ນເຮົາຈະເຂົ້າມາ Start ເນາະ All Program ແລ້ວກໍຄ່ອຍມາເລື່ອນ Scroll Bar ນີ້ເນາະ Scroll Bar ນີ້ຫາໂຕ W ເນາະ. ເບິ່ງແຖວໆໂຕ W ຈະເຫັນມີ Word ຢູ່ນີ້ເນາະ. ເຮົາກໍຄລິກຊ້າຍເນາະ ຊ້າຍໃສ່ເນາະ. ລໍແປັບໆເນາະ ກໍຈະຂຶ້ນໜ້າໂຕນີ້ມາເນາະ. ໜ້າໂຕນີ້ ມັນກໍຈະມີທີມໃຫ້ເຮົາເລືອກເນາະ ວ່າເຮົາຈະເຮັດເອກະສານແບບໃດ. ໂຕນີ້ຈະເປັນທີມສຳເລັດຮູບເນາະ. ແຕ່ສຳລັບອາຈານ ອາຈານມັກສ້າງເອງເນາະ. ເພາະສະນັ້ນອາຈານຈະມາໃສ່ໜ້າເປົ່າ ຫຼືວ່າ Blank Document ນີ້ເນາະ. ຄລິກເຂົ້າໄປເນາະ ເຮົາກໍຈະໄດ້ໜ້າຕາໂປຣແກຣມເປັນລັກສະນະແນວນີ້ເນາະ. ສ່ວນວິທີປິດເນາະ ວິທີປິດແລ້ວກໍມີຫຼາຍວິທີຄືກັນເນາະ. ອາດຈະປິດໃນປຸ່ມໂຕນີ້ເລີຍກໍໄດ້ເນາະ. ຄລິກບາດດຽວເນາະ ຄລິກຊ້າຍບາດດຽວກໍປິດເນາະ. ຫຼືວ່າ ອີກວິທີໜຶ່ງນະ ສຳລັບຄອມເຄື່ອງໃດທີ່ວ່າມີໂປຣແກຣມ ມີໄອຄອນເນາະ ຂອງໂປຣແກຣມຢູ່ໜ້າຈໍຢູ່ແລ້ວ ເຮົາກະດັບເບິນຄລິກເລີຍເນາະ ດັບເບິນຄລິກຊ້າຍເດີເນາະ ດັບເບິນຄລິກຊ້າຍກະໄດ້ໜ້າຕາຄືກັນເນາະ. ສ່ວນການອອກເນາະ ອອກແບບເກົ່ານີ້ກະໄດ້ເນາະ ຫຼືວ່າຊິອອກໂດຍໃຊ້ຄີບອດກະໄດ້ເນາະ ໂດຍທີ່ວ່າທ່ານພິມ ກົດປຸ່ມເນາະ ອ່ານນີ້ບວກໃຫ້ກັບປຸ່ມ F4 ເນາະ ທີ່ຢູ່ຄີບອດຫັ້ນເນາະ ກົດປຸ່ມອ່ານ ແລ້ວກະ F4 ເນາະ ກົດ ມັນກະຈະຂຶ້ນຖາມມາວ່າ ຕ້ອງການເຊບບໍ່ເນາະ. ຄັນເຮົາຕ້ອງການເຊບ ເຮົາກະເຊບເນາະ ຄັນບໍ່ຕ້ອງການເຊບ ກະໃສ່ເປັນ Don't Save ກະຖືວ່າແລ້ວເນາະ. ຫຼືວ່າອີກເທັກນິກໜຶ່ງເນາະ ທີ່ອາຈານມັກໃຊ້ ກະຄືອາຈານເພີ່ມປຸ່ມໄອຄອນ Word ນີ້ເນາະ ໃສ່ໃນ Taskbar ໂຕນີ້ເລີຍເນາະ. ເວລາໃຊ້ມັນຈະງ່າຍເນາະ ງ່າຍແນວໃດ? ເວລາຈະເປີດໂປຣແກຣມ ເຮົາກະຄລິກຊ້າຍໃສ່ເມົາສ໌ຫັ້ນເນາະ ບາດໜຶ່ງເນາະ ມັນກະເປີດຂຶ້ນເລີຍເນາະ. ຫຼືວ່າບາງເທື່ອເນາະ ອາຈານຢາກເຂົ້າຫາໄຟລ໌ທີ່ສ້າງຮຽບຮ້ອຍແລ້ວ ເຄີຍສ້າງຜ່ານມາແລ້ວ ເຮົາກະຄລິກຂວາໃສ່ເນາະ ຄລິກຂວາໃສ່ ມັນກະຈະບອກມີໄຟລ໌ Recent ເນາະ ໄຟລ໌ທີ່ເຮັດຜ່ານມາ ມີຫຍັງແດ່ເນາະ ເຮົາກະຄລິກໃສ່ເຂົ້າໄປເນາະ. ເຮົາກະຈະເປີດໄຟລ໌ທີ່ຫາກໍເປີດຜ່ານມາໄດ້ເລີຍເນາະ ໂດຍທີ່ເຮົາບໍ່ຕ້ອງໄດ້ເຂົ້າໄປ My Computer ເນາະ ແລ້ວເຂົ້າໄປ ໜຶ່ງ ສອງ ສາມ ສີ່ ອີກເນາະ. ເອີ້ນວ່າ Word 2016 ນີ້ຈະເຮັດໃຫ້ສະດວກຂຶ້ນແລ້ວເນາະ. ເອົາຄາວນີ້ກ່ອນເນາະ ສຳລັບບົດຮຽນນີ້. ດຽວບົດຮຽນໜ້າອາຈານຈະມາແນະນຳກ່ຽວກັບສ່ວນປະກອບເນາະ ສ່ວນປະກອບຂອງໂປຣແກຣມນີ້ເນາະ ມີຫຍັງແດ່ເນາະ ມີໜ້າທີ່ຫຍັງ. ດຽວຄລິບໜ້າເຮົາເຈີກັນເນາະ. ກ່ອນກັບຢ່າລືມເນາະ ກົດປຸ່ມ Subscribe ໃຕ້ຄລິບນີ້ໄວ້ເນາະ ເພື່ອບໍ່ໃຫ້ພາດການທີ່ອາຈານອັບຄລິບໃໝ່ໆຂຶ້ນໄປ.